ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ໄດ້ລົງໂຄສະນາຫາສຽງຢູ່ກຸ່ມ 6 ນາຄວາຍ, ຊຶ່ງກຸ່ມດັ່ງກ່າວແມ່ນມີເຈັດໜ່ວຍເລືອກຕັ້ງ ແລະ ມີຜູ້ມີສິດເລືອກຕັ້ງທັງໝົດ 10,000 ກວ່າຄົນ. ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ໄດ້ລົງໂຄສະນາຫາສຽງເພື່ອນຳສະເໜີໂຕນຳປະຊາຊົນ ກໍຄືຜູ້ມີສິດເລືອກຕັ້ງໃນຫົກບ້ານຂອງກຸ່ມ 6 ນາຄວາຍ ໃນວັນທີ 17 ກຸມພາ 2026 ເຊິ່ງເຕົ້າໂຮມຢູ່ທີ່ຫ້ອງການບ້ານນາຄວາຍກາງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງການນຳເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນ ກໍຄືຜູ້ມີສິດເລືອກຕັ້ງ. ການລົງໂຄສະນາຫາສຽງມີເຈັດທ່ານ, ຍິງສອງທ່ານ ປະກອບມີຄື ໜຶ່ງ ທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງໄຊເສດຖາ, ຜູ້ສະໝັກໝາຍເລກ 1 ເຂດເລືອກຕັ້ງເມືອງໄຊເສດຖາ. ສອງ ທ່ານນາງ ພິດສະໄໝ ຕົ້ນສະຫວັນ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ, ຜູ້ສະໝັກຮັບເລືອກຕັ້ງໝາຍເລກ 2. ສາມ ດອກເຕີ ຈັນທະໄລ ໄຊຍະວົງ ກຳມະການພັກເມືອງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງໄຊເສດຖາ, ຜູ້ສະໝັກຮັບເລືອກຕັ້ງໝາຍເລກ 3. ສີ່ ທ່ານ ຄຳສິງ ພົມມະຈັກ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງ, ຜູ້ສະໝັກໝາຍເລກ 4. ຫ້າ ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ຜູ້ສະໝັກໝາຍເລກ 5. ຫົກ ທ່ານ ພັນໂທ ຖາວອນ ດາມະນີວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ຜູ້ສະໝັກໝາຍເລກ 6. ເຈັດ ທ່ານ ທອງສົມໝາຍ ລັດຕະນະບຸດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນເຂດ 4, ຜູ້ສະໝັກໝາຍເລກ 7 ເຂດເລືອກຕັ້ງເມືອງໄຊເສດຖາ. ໂອກາດນີ້ແຕ່ລະທ່ານໄດ້ຜັດປ່ຽນກັນນຳສະເໜີປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນຂອງຕົນໃນໄລຍະຜ່ານມາໃຫ້ປະຊາຊົນໄດ້ຮັບຊາບ, ພ້ອມທັງສະເໜີແຜນການການເຄື່ອນໄຫວ ແລະ ຄຳໝັ້ນສັນຍາໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈໃນການເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ປະຊາຊົນຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປເຮັດໜ້າທີ່ຕົວແທນໃຫ້ແກ່ປະຊາຊົນໃນສະພາ ໃຫ້ມີຄວາມເຂັ້ມແຂງ, ເວົ້າສະເພາະເພື່ອພັດທະນາເມືອງໄຊເສດຖາໃຫ້ກ້າວຂຶ້ນສູ່ທັນສະໄໝເທື່ອລະກ້າວ. ສຳລັບກຸ່ມ 6 ນາຄວາຍ ປະກອບມີຫົກບ້ານຄື ບ້ານນາຄວາຍກາງ, ນາຄວາຍໃຕ້, ບ້ານໄຮຄຳ, ສົມສະຫງ່າ, ນາສັງໄພ ແລະ ບ້ານຄຳງອຍ, ລວມມີເຈັດໜ່ວຍເລືອກຕັ້ງ, ມີຜູ້ມີສິດເລືອກຕັ້ງທັງໝົດ 10,258 ຄົນ.